ສະບາຍດີອາຈານ, ນ້ອງຊື່ວ່າ ສາວສະລີ ວົງຄຳສຸລາ, ວັນນີ້ຈະມາສາທິດການຊົງສານນ້ຳຄົນເຈັບຜ່ານການປິ່ນປົວ. ກ່ອນອື່ນໝົດ ເຮົາຕ້ອງສຶກສາຂໍ້ມູນຄົນເຈັບກ່ອນ. ຄົນເຈັບຊື່ວ່າ ນາງດາວ ອາຍຸ 28 ປີ, ມາຈາກບ້ານຫ້ວຍກອງ. ສະບາຍດີເອື້ອຍ. ຊື່ ສະລີ ເປັນພະຍາບານຢູ່ນີ້ເດີ. ຊື່ນີ້ ມາໂຮງໝໍໄດ້ຈັກມື້ແລ້ວເອື້ອຍ? ນີ້ນ້ອງຊິມາສົ່ງສານນ້ຳເດີ. ເອື້ອຍມີຢາແລ້ວບໍ່? ໂດຍ ນ້ອງຂໍໄດ້ເດີ. ມັນຈະຫາ ເພິ່ນຈະໄປລ້າງມື. ເຮົາມາກວດສອບເບິ່ງຢາວ່າກົງກັບເອກະສານທີ່ໝໍສັ່ງຫຼືບໍ່. ໝໍສັ່ງໃຫ້ ແລ້ວເຮົາກໍຈະມາກຽມອຸປະກອນ. ມີສະຕິ ແລ້ວກໍສະຕິ. ສະບາຍດີອາຈານ. າຍດີອາຈານ ເຮົາຊື່ນາງ ອຸດົມໄຊ ບຸນມາ ມື້ນີ້ມາສາທິດການລ້າງບາດແຜໃຫ້. ກ່ອນອື່ນໝົດເຮົາຕ້ອງສຶກສາຂໍ້ມູນຄົນເຈັບກ່ອນ. ສະບາຍດີອາຈານ ເຮົາຊື່ນາງ ອຸດົມໄຊ ບຸນມາ ມື້ນີ້ມາສາທິດການລ້າງບາດແຜໃຫ້. ກ່ອນອື່ນໝົດເຮົາຕ້ອງລ້າງ ເຮົາ ເດີ ສະບາຍດີເອື້ອຍ ນ້ອງເປັນນັກສຶກສາພະຍາບານຢູ່ທີ່ນີ້ເດີ ນ້ອງຊື່ ອຸດົມໄຊ ມື້ນີ້ນ້ອງຊິມາລ້າງບາດແຜໃຫ້ ເພື່ອລ້າງອອກວັດຖຸຕ່າງໆອອກຈາກບາດແຜ ເພື່ອໃຫ້ບາດແຜຫາຍດີໄວ ເພື່ອກະຕຸ້ນການໄຫຼວຽນຂອງເລືອດ. ການຊົງທານນ້ຳມັນກະຄືສ່ຳນີ້ ໃຫ້ໄດ້ເນາະ ພັກຜ່ອນຫຼາຍໆ ເປັນອາຫານຂອງພວກເຮົາ ພັກຜ່ອນໃຫ້ກັບສຽງຫຼາຍໆເດີ. ນີ້ ຢານີ້ແມ່ນໝໍສັ່ງ 15 ຢອດຕໍ່ນາທີ ເບິດພາຍໃນ 24 ຊົ່ວໂມງ ບໍ່ໃຫ້ປັບນ້ຳນີ້ຫຼາຍໆເດີ. ອາຈານກຳລັງເກັບ ແລ້ວກໍຈະມາບັນທຶກໃສ່ເອກະສານວ່າເຮົາໄດ້ຊົງທານນ້ຳໃຫ້ຄົນເຈັບນີ້ແລ້ວ ເພື່ອເປັນຫຼັກຖານ. ການຊົງທານນ້ຳກໍຊິມີພຽງສ່ຳນີ້. ຂໍຂອບໃຈອາຈານ.